ຮຽບຮ້ອຍລະ ຮັງໃຫຍ່ເຕີບ. ນີ້ປາດອອກລະ ນຳຫົວມັນສົດໆ. ໂອ້ ເຕັມເລີຍໂຕນີ້. ສະບາຍດີເນາະ ມື້ນີ້ເຮົາກໍມາແຍ່ໄຂ່ມົດແດງເນາະ. ເຮົາມາເບິ່ງອຸປະກອນເຮົານີ້ເນາະ ມີແປ້ງສິງກະໂປ ນີ້ເນາະ ມາແຍ່ໄຂ່ມົດແດງ. ແລ້ວເຮົາເຫັນຮັງໜຶ່ງລະ ໂຕນີ້ ໄປ ຮັງມິມເນາະ ມາແຍ່ຮັງມົດແດງ ເຈີຮັງມິມ. ຮັງໃຫຍ່ຢູ່ເນາະ. ຫູ ບັນຍາກາດທົ່ງໄຮ່ທົ່ງນາ ຈັດໄປ ຈັດໄປ. ຮຽບຮ້ອຍເນາະ ຮັງມິມ ຮັງມິມ. ຮຽບຮ້ອຍເນາະ ຮັງໃຫຍ່ເຕີບ. ນີ້ປາດອອກລະ ນຳຫົວມັນສົດໆ. ໂອ້ ເຕັມເລີຍໂຕນີ້. ສອງຮັງເນາະ ໄຂ່ຍັງບໍ່ໃຫຍ່ປານໃດ. ສອງຮັງໄດ້ຊ່ຳນີ້ ໂອເຄ ໄຂ່ຍັງບໍ່ໃຫຍ່ເນາະ. ດຽວລ່າຕໍ່ອີກ. ຮັງມິມ ຮັງມິມ ຮັງບັກໃຫຍ່ເນາະ ຮັງນີ້. ຈັດໄປ ເຮົາໄດ້ສາມຮັງລະ ຮັງນີ້ເປັນຮັງທີສີ່ນີ້. ມິມ ພີ່ນ້ອງເອີຍ ມິມ. ເປັນເກືອບເປັນໂລ. ຫົວມັນເນາະ ຫົວມັນບໍ່ອອກ. ຮຽບຮ້ອຍລະ ຜົນງານເຮົາ ພໍໄດ້ແກງໃສ່ຜັກຫວານເນາະ ແບ່ງໃຫ້ເຂົາເຄິ່ງໜຶ່ງແລ້ວລະ ຄ່າແປ້ງສິງກະໂປເຂົາເນາະ. ນີ້ຜົນງານມິມເຮົາ ໄປແຍ່ໄຂ່ມົດແດງເນາະ ເຫັນຮັງມິມ ກໍເລີຍເອົາມາປະໄວ້ເນາະ. ນີ້ປະໄວ້ເປັນປີກໍບໍ່ເປັນຫຍັງເນາະ ເອົາປະໄວ້ແບບນີ້ ຄະແນນຢາກເຂົ້າຕູ້ເຢັນ. ອັນນີ້ສອງຮັງ ສອງບໍ່ສາມນີ້ແຫຼະ ປະມານນີ້ແຫຼະ. ມັນຕົກອອກແດ່ ມັນກໍເລີຍເກັບເຂົ້າມາເປັນຮັງດຽວ. ແລ້ວຢູ່ປະມານ ມື້ນີ້ປະມານ 2 ໂລເນາະ ອັນນີ້ໂລປາຍ ຕົວນີ້ເຕັມອຶກຊຶກເລີຍເນາະ ປະມານໂລປາຍ ປະມານ 2 ໂລປາຍເນາະ. ນີ້ປະໄວ້ນີ້ລະ ເອົາໄວ້ໃສ່ເຫຼົ້າບອງຢອກບອງຢາເນາະ ເອົາໄວ້ກິນ. ມັນຫາຍາກເນາະຊຸມື້ນີ້. ຮຽບຮ້ອຍເນາະ.